ສະບາຍດີ ສະບາຍດີ ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປກັບພວກເຮົາເນາະ. ສະບາຍດີຊຽງນາ ສະບາຍດີນ້ອງນິມ. ໂດຍ ຖືວ່າເປັນ EP ທຳອິດເລີຍ ທີ່ວ່າລາຍການຂອງພວກເຮົານີ້ໄດ້ມາພົບມາພໍ້ກັນ ອອກອາກາດຄັ້ງທຳອິດເລີຍ ໂດຍເຊຟນາ. ເຈົ້າ ໂດຍ ຂອບໃຈຫຼາຍໆ ມີໂອກາດໄດ້ມາຮ່ວມງານກັບນ້ອງນິມ. ໂດຍເນາະ ເຊິ່ງວ່າລາຍການຂອງພວກເຮົານີ້ກະເຈົ້າຮ້ອງວ່າຈະສອນກ່ຽວກັບການເຮັດອາຫານ. ຜູ້ໃດທີ່ວ່າມັກໃນເລື່ອງການເຮັດອາຫານແບບນີ້ ຕິດຕາມໄດ້ ແລະ ທີ່ສຳຄັນໄດ້ຄວາມຮູ້ຢ່າງແນ່ນອນ. ແລະ ພິເສດເລີຍ ລາຍການຂອງພວກເຮົາ EP ທຳອິດແບບນີ້ ມີນາງງາມຈະເຂົ້າມາຮ່ວມ. ວ້າວ ບໍ່ທຳມະດາ. ມາຮ່ວມຊິມ ຫຼືວ່າມາຮ່ວມຈອຍໃນການເຮັດອາຫານຂອງພວກເຮົາ ເພາະວ່າເມນູທີ່ວ່າເຮົາໄດ້ກຽມໄວ້ນີ້ເປັນເມນູທີ່ເພິ່ນມັກ. ໂອ້ ແລ້ວກໍເປັນເມນູທີ່ວ່າອາຫານລາວ ທີ່ວ່າຊິກ້າວໄປໄກໜ້ອຍໜຶ່ງເນາະ. ເຮົາເອີ້ນຈັ່ງຊີ້ ເພາະວ່າທຳມະດາອາຫານລາວເຮົາສ່ວນຫຼາຍກໍເຮົາກໍກິນລາບເປັນປະຈຳ. ແມ່ນ. ມື້ນີ້ເຮົາຊິມີອາຫານທີ່ວ່າເປັນລາວໆ ອາຫານລາບ. ໂດຍ ແລະ ຕອນນີ້ເຊຟພ້ອມທີ່ຈະພົບກັບແຂກຮັບເຊີນເຮົາຫຼືຍັງ? ພ້ອມແລ້ວ. ແຮງຢາກເຫັນນາງງາມຢູ່ແລ້ວ. ແມ່ນເນາະ ຖ້າພ້ອມແລ້ວ ຂໍສຽງຕົບມືໃຫ້ແຂກຮັບເຊີນຂອງພວກເຮົາແດ່. ເຈົ້າ. ສະບາຍດີ ສະບາຍດີ ສະບາຍດີເຊຟ ສະບາຍດີນິມ. ໂດຍ ມາແລ້ວເນາະ ແຂກຮັບເຊີນຂອງພວກເຮົາເນາະ ກໍຄື Miss Universe ປີ 2018 ເຮົານີ້ເອງ. ໃໝ່ອ່ຽມເລີຍ. ແມ່ນເນາະ ແນະນຳຕົວເອງແດ່ໜ້ອຍໜຶ່ງ. ໂດຍ ກ່ອນອື່ນຕ້ອງຂໍສະບາຍດີທ່ານຜູ້ຊົມທຸກທ່ານເນາະ. ຂ້າພະເຈົ້າຊື່ວ່າ ອອນອານົງ ຫອມສົມບັດ Miss Universe ລາວ ປະຈຳປີ 2018. ຮູ້ສຶກວ່າ ແມ່ນ ຢູ່ໃກ້ແລ້ວແບບຂົນລຸກເລີຍ ເພາະມີຫຍັງງາມທັງພາຍໃນ ແລະ ກໍພາຍນອກອີ່ຫຼີ. ໂດຍເນາະ ແລ້ວມື້ນີ້ເປັນອີກໜຶ່ງເມນູທີ່ວ່າອອນເປັນຄົນມັກໃດ໋. ມື້ນີ້ເຮົາຊິເຮັດກ້ອຍປາແຊລມອນເນາະ ແຕ່ວ່າພິເສດ ເພາະວ່າທຳມະດາເຮົາກໍຊິກິນກ້ອຍປາເຄິ່ງປາສຸກເປັນຫຍັງ ແຕ່ວ່ານີ້ເປັນປາແຊລມອນ ທີ່ວ່າເຮົາຊິອັບເກຣດອາຫານລາວເຮົາຂຶ້ນມາຢູ່ໃນລະດັບສາກົນໜ້ອຍໜຶ່ງ. ແຕ່ທີ່ພິເສດສຸດທີ່ເຮົາຊິແນະນຳອີກຢ່າງໜຶ່ງ ກໍຄືຜັກປອດສານພິດຂອງເຮົາ ທີ່ວ່າພວກເຮົາປູກເອງທາງຮ້ານອາຫານ. ໃບຫູເສືອນີ້ມີສັບພະຄຸນທາງຢາຫຼາຍຢ່າງ ລົດອາການໄຂ້ ແກ້ຄວາມຮ້ອນເນາະ ແລ້ວກໍເວລາເຮົາປວດແຂ້ວປວດຫຍັງ ເຮົາສາມາດຫຍ້ຳໆກິນ ແຕ່ວ່າເວລາມາກິນກັບລາບໄດ້ລົດຊາດເພີເຟັກ ຄືກັນນຳອາຫານຍີ່ປຸ່ນ ປາຍີ່ປຸ່ນ ທີ່ວ່າເຂົາເຈົ້າຊິມີໃບຫອມຊະນິດໜຶ່ງ. ອັນນີ້ໃນຄົນລາວເຮົາກໍຫຼາຍຄົນຮູ້ຈັກກິນເນາະ ແຕ່ລາງຄົນກໍບໍ່ຮູ້ກິນ. ແຕ່ມື້ນີ້ພິເສດສຸດຂອງເຮົາແມ່ນຈະເອົາຜັກນີ້ມາກິນກັບລາບປາແຊລມອນ. ເຮົາຊິເອົາປາແຊລມອນນີ້ເນາະ ເຮົາຊິຕ້ອງການຜູ້ຊ່ອຍໄດ໋ນີ້ເນາະ. ເຈົ້າ ເອົາ ເປັນເມນູທີ່ງ່າຍໆ ທີ່ວ່າໃຜກໍເຮັດໄດ້ ກິນຢູ່ບ້ານ ມີແຕ່ວ່າມີຄວາມມັກໃນການເຮັດອາຫານເນາະ. ເຈົ້າ. ໃສ່ປາແຊລມອນແລ້ວ ແລ້ວໃສ່ຫຍັງຕໍ່? ຂໍເປັນຫອມຊອຍກ່ອນເນາະ ຫອມຊອຍ. ເຈົ້າ. ເປັນຄົນທີ່ມັກກິນອາຫານລາວ ແຕ່ວ່າຄ່ອນຂ້າງມັກການປະສົມປະສານກັນລະຫວ່າງການປະສົມວັດຖຸດິບຂອງຕ່າງປະເທດ ແລ້ວກະລົດຊາດຈັດໆຂອງອາຫານລາວ. ນີ້ກໍເລີຍເປັນເມນູທີ່ອອນມັກ. ແມ່ນເນາະ ແລ້ວກໍສັ່ງກິນຕະຫຼອດນີ້ ເຄີຍເຮັດເອງບໍ່? ເຄີຍ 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 ເຄີຍເຮັດເອງບໍ່? ມີແຕ່ພິເສດມື້ນີ້ແມ່ນຊິແມ່ນປາແຊລມອນ ນອກຈາກ ຫຼືວ່າຖ້າວ່າເປັນບ້ານເຮົາກໍອາດຊິໃສ່ປາເຄິ່ງລວກ ຖ້າຜູ້ບໍ່ກິນດິບ. ຖ້າມັກເຜັດກໍໃສ່ຫຼາຍ ໃສ່ຫຼາຍໄດ້. ເຈົ້າ. ຕໍ່ໄປແມ່ນຫຍັງແດ່? ກະບັກເຜັດສົດເນາະ ເຜັດສົດໃສ່ກັນນິດໜຶ່ງ ໜ້ອຍໜຶ່ງ ພໍໃຫ້ເປັນ ເປັນລົດຊາດເນາະ. ເຮົາຊິໄຂ່ ເຮົາຊິໃສ່ໜ້ອຍໜຶ່ງ ທີ່ວ່າພໍໃຫ້ຄວາມຫອມ. ເວົ້າເລື່ອງລາບເລື່ອງກ້ອຍນີ້ຂາດບໍ່ໄດ້ກໍຄື ຂາດບໍ່ໄດ້ກໍຄືນ້ຳປາແດກເນາະ ປາແດກ. ໜ້າຕາຝຣັ່ງໆ ແຕ່ມັກກິນປາແດກ. ນີ້ເນາະ ແຕ່ວ່າປາແດກນີ້ມີການຕົ້ມເປັນທີ່ຮຽບຮ້ອຍ ແລ້ວເນາະ. ເຈົ້າ ແມ່ນແລ້ວ. ຖ້າບໍ່ຕົ້ມນີ້ກໍຕ້ອງແບບ ເຈົ້າ ບໍ່ຟ້າວກິນເທື່ອເນາະ ນິດໜຶ່ງ. ເກືອໜ້ອຍໜຶ່ງເນາະ ອາຫານຂອງເຮົາຊິເນັ້ນໜັກວ່າບໍ່ໃສ່ແປ້ງນົວເນາະ ເຮົາກໍຊິມີເກືອໜ້ອຍໜຶ່ງ ພິເສດເລີຍເນາະ. ບັກນາວໜ້ອຍໜຶ່ງເນາະ. ແລ້ວຕໍ່ມາ ຕໍ່ມາເຮົາຊິໃສ່ນ້ຳປາໜ້ອຍໜຶ່ງ ສຳລັບຜູ້ທີ່ບໍ່ມັກໃສ່ປາແດກຫຼາຍ ເຮົາກໍອາດຊິໃສ່ເປັນນ້ຳປາແທນເລີຍກໍໄດ້ນະ. ໂດຍ ເຂົ້າຄົວປະຈຳບໍ່? ປະຈຳ ເພາະວ່າຕອນຊ່ວງເປັນນັກຮຽນເນາະ ຕອນນັ້ນແມ່ນອອນຮຽນຢູ່ຮັງກາຣີ ແລ້ວກໍເລີຍເຮັດແນວກິນເອງເປັນປະຈຳເລີຍ ເພາະວ່າ ໂອ້ ສະແດງວ່າເກັ່ງເລີຍ ເກັ່ງເລີຍ. ໂດຍ ສ່ວນຫຼາຍເມນູກໍຈະເປັນເມນູຄ້າຍໆແບບນີ້ ຄືການປະສົມປະສານ ອັນວັດຖຸດິບຫຍັງທີ່ເຮົາມີໃນຕູ້ເຢັນ ເຮົາກໍເອົາມາປັບປຸງໃໝ່. ບາງມື້ຄິດຮອດອາຫານລາວກໍໃສ່ເຄື່ອງປຸງລາວເຂົ້າໄປ. ຊິໃຫ້ນ້ອງອອນເປັນຜູ້ປະສົມໃຫ້ເລີຍເນາະ. ອັນນີ້ເປັນອາຫານທີ່ງ່າຍໆ ທີ່ວ່າຜູ້ໃດກໍສາມາດເຮັດໄດ້. ຖ້າສົມມຸດວ່າປາໜ້ອຍໜຶ່ງ ແຕ່ວ່າໃສ່ເຄື່ອງຄຽງຫຼາຍໂພດຈັ່ງຊີ້ ມັນກໍອາດຈະແບບເຄັມໄດ້ ຫຼືວ່າແບບຫຼາຍເກີນໄປ. ປາເປັນອາຫານທີ່ວ່າຖ້າຜູ້ມັກກະກິນແຊບ ຄືເຮົາຜູ້ມັກເນາະ. ລາງຄົນກໍອາດຊິກິນ ຊິມີວ່າເພິ່ນຄາວ ມື້ນີ້ເຮົາຊິມີວາຍໂຣເຊ. ຈາກຮ້ານສະມາຍດີມາໃຫ້ຊີມກັບ ໂດຍ ກ້ອຍປາແຊລມອນ. ນີ້ຂັ້ນຕອນສຸດທ້າຍເລີຍ ຈັດຈານເນາະ. ແລະ ນີ້ເປັນກ້ອຍປາແຊລມອນ. ນອກຈາກຜັກແລ້ວ ເຮົາກິນກັບຫຍັງແດ່ ຈຶ່ງຊິແບບເຂົ້າກັນກັບກ້ອຍປາແຊລມອນ? ກ້ອຍປາແຊລມອນ ຄັນຖ້າວ່າໄປກິນຮ້ານສະມາຍດີ ຂາດບໍ່ໄດ້ກໍຕ້ອງກິນກັບວາຍ ຜັກຫູເສືອ ທີ່ວ່າແນະນຳມື້ກີ້ນີ້ເນາະ. ໂຕຫຼັກໃນມື້ນີ້ເລີຍເນາະ. ຫຼັກໃນໂຕມື້ນີ້ເລີຍເນາະ. ໂດຍ. ຊິເຊີນ ຊິເຊີນ ໃຫ້ແຂກເຮົາເຊີນເຮົາຊີມ. ເຈົ້າ ເຈົ້າ ເຈົ້າ. ມັນຊິມີກິ່ນເປັນເອກະລັກ ເອກະລັກເລີຍ ຫອມ ແລ້ວກໍມີ ເຂົາເອີ້ນວ່າສານຕໍ່ຕ້ານອະນຸມູນອິດສະຫຼະຫຼາຍໆ ແລ້ວກໍເປັນຢາລົດໄຂ້ ປວດແຂ້ວໃຊ້ໄດ້. ໂດຍ ແຕ່ວ່ານີ້ດົມຄ້າຍໆຄືແບບມິ້ນໆ ແບບຄືສະໝຸນໄພເນາະ. ເຈົ້າ ແມ່ນລະ ແມ່ນລະ. ໂດຍ ເປັນຈັ່ງໃດ ຄຳແລກ? ສຸດຍອດ ເປັນຄວາມກົມກ່ອມ ລົດຊາດຂອງປາແຊລມອນ ແລ້ວກະເຄື່ອງປຸງລາວເຂົ້າກັນ ແລ້ວກະເປັນລາບທີ່ແບບເປັນການອັບເລເວວຂອງການກິນກ້ອຍຂຶ້ນມາອີກເລເວວໜຶ່ງ ໂດຍ ແລ້ວຕ້ອງລອງກັບຜັກຫູເສືອແມ່ນບໍ່ເຊຟ? ດຽວລອງຊີມ. ເຂົ້າກັນເລີຍ. ເຂົ້າກັນທີ່ສຸດກັບວາຍໂຣເຊ. ໃສ່ ໄດ້ລົດຊາດເລີຍ ແບບບໍ່ເຜັດຈົນເກີນໄປ ແລະໄດ້ກິ່ນຂອງແບບຫອມຂອງເຂົ້າຂົ້ວ ແລະກິ່ນຂອງປາແດກ ເຈົ້າ ໜ້ອຍໜຶ່ງ. ຕ້ອນຮັບມິສຢູນິເວີສລາວປີ 2018 ນີ້. ດ້ວຍຄວາມຍິນດີ ມີໂອກາດໄປຢາມເອື້ອຍຢູ່ຮ້ານສະມາຍດີເນາະ ເຈົ້າ ເຊຟຢູ່ຮ້ານປະຈຳເຈົ້າ. ແລະສຸດທ້າຍເລີຍເນາະ ຢາກຈະໃຫ້ນ້ອງອອນອານົງນີ້ຝາກຜົນງານກັບແຟນໆແດ່ວ່າຈະຕິດຕາມຜົນງານການເຄື່ອນໄຫວໄດ້ຢູ່ໃສ? ໂດຍ ສຸດທ້າຍນີ້ນ້ອງອອນກໍຂໍຝາກຜົນງານເນາະ ທີ່ວ່າຈະເກີດຂຶ້ນໃນໄວໆນີ້ ກໍຄືງານ Health and Beauty Club Reality ເນາະ ຊຶ່ງອອນຈະໄປເປັນເມັນເທີ ພັດທະນາບຸກຄະລິກະພາບໃຫ້ສາວໆ ແລ້ວກະອັນທີສອງມາກໍຄືງານການຖ່າຍແບບຂອງວາລະສານພາເພີນ ທີ່ຈະອອກມາໃນໄວໆນີ້ ຝາກໃຫ້ທຸກຄົນຕິດຕາມກັນຕໍ່ໄປເນາະ. ຢ່າລືມຝາກຂອງຂວັນໃຫ້ນ້ອງອອນເນາະ ເຈົ້າ. ໂດຍ ຂອບໃຈ. ກະເຊົ້າຈາກທາງລາຍການຂອງພວກເຮົາມອບໃຫ້ອອນອານົງເນາະ. ເຈົ້າ. ເຈົ້າ ຂອບໃຈ. ແລະສຸດທ້າຍເລີຍ ຕ້ອງຂໍຝາກລາຍການຂອງພວກເຮົາເປັນລາຍການນ້ອງໃໝ່ເນາະ ທີ່ວ່າຈະມານຳສະເໜີການປຸງແຕ່ງອາຫານຕ່າງໆ ສາມາດຕິດຕາມໄດ້ທຸກໆ EP ແລະທຸກໆອາທິດເນາະ. ສຳລັບຕອນນີ້ ເວລານີ້ເນາະ ພວກເຮົາທັງສາມຄົນຕ້ອງຂໍລາກັນໄປກ່ອນ ພົບກັນໃໝ່ໃນ EP ໜ້າ. ສະບາຍດີ.